ພູເບື້ອງນັ້ນກໍເຕັມໄປດ້ວຍໄຮ່. ກົກໜຶ່ງກໍປະມານ ເອົາ ສະບາຍດີທຸກຄົນເດີ ບ່າວເຕີມຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈນະ. ກະສຳລັບຄລິບວິດີໂອນີ້ກະເຮົາຢາກໄປກ່ຽວເຂົ້າຄືເກົ່ານະທຸກຄົນ. ກໍຈະເປັນເຂົ້າໄຮ່ນະ ບໍ່ແມ່ນເຂົ້ານານະ ເພາະວ່າເຂດຂອງເຮົາຫັ້ນ ເຮົາບໍ່ສາມາດທີ່ຈະເຮັດນານະທຸກຄົນເອີຍ ເພາະວ່າເປັນໂນນເປັນພູ ເບິ່ງ ພູເບື້ອງນັ້ນກໍເຕັມໄປດ້ວຍໄຮ່ຂອງຊາວບ້ານຫັ້ນນະ. ສະພາບເຂົ້າກໍປະມານນີ້ແຫຼະທຸກຄົນເບິ່ງ ນີ້ ປະມານນີ້ແຫຼະ ມັນຫັກໝົດນີ້ ມັນເປັນແບບນີ້ໝົດ. ສຸກແມ່ນສຸກແຕ່ເດືອນ 10 ພຸ້ນນະທຸກຄົນເອີຍ ສຸກຫັ້ນ ເຂົ້າໂຕນີ້ໄດ໋ ປາຍເດືອນ 10 ຫັ້ນສຸກແລ້ວນະ ເພາະຫັ້ນພໍດີເຮົາກ່ຽວເລີຍຫັ້ນນະ. ແຕ່ວ່າເມື່ອຫັ້ນເຂົ້າເດືອນ 11 ຫັ້ນຝົນຕົກໜັກ ຈົນໝົດເດືອນ 11 ຫັ້ນ ດຽວນີ້ຫັ້ນເຂົ້າເດືອນ 12 ແລ້ວໄດ໋. ແຕ່ເອີຍ ລະບົບໄປດໍຍັນມູນມາຫາ ຢາ ກິດລະມັງເກຢາ ຕະກິນຕົງມາລະກະ ຄືຍາຕະນາຍາ. ກິດອັນໝູຍວ່າ ອີອັນນີ້ໂປ້ໂຫນ ບໍ່ໃຈອະ ນີ້ໂປ້ ໃຈດໍ ຮະ ກິມາຕົງໃຈດໍ ມາກະຕົງຕົງໃຈເກ ກິດອາຕາຕອຍ ບໍ່ໂປ້ ມັນໂປ້ໝູຍມາ ບໍ່ໃຈຫັ້ນ ຖ້າບົນອະ ເຮົາມາກຸໄລອັນລະມຸນໂຕະ ເລເວ ເຮັດດອກບາຕາໂປ້ ຍາມາຍາອັນດອກບາອາແຊອັນ ລຸຍລຸ ມັນຄັນມີໝູຍລະໃຈດອກ ມັນມີດາເກີດຕາຕາຕາ ມັນບໍ່ເຈີ ມັນບໍ່ໃຈເຈີ ມານະ ເນາະ ບໍ່ດີ ລະມາຍັນຄິດໃຫ້ດອນມາຫັ້ນໃຈນີ້. ເອົາ ດຽວນີ້ເຮົາຢາກປ່ຽນວິທີແລ້ວໄດ໋ທຸກຄົນ ເຮົາກຳລັງຖຽງກັນຫັ້ນ ເຮົາຢາກໃຫ້ເຂົາເຈົ້າຕັດໃຫ້ມັນຍາວໆ ເພື່ອສະດວກສະບາຍໃນການເຮົາຕີຢູ່ໃນໄມ້ຫັ້ນນະທຸກຄົນ. ແບບນີ້ເຮົາຕີກະຊ້າແດ່ໜ້ອຍໜຶ່ງຫັ້ນນະ ແຕ່ວ່າຖ້າເຂົາເຈົ້າຫັ້ນບໍ່ຟັງຄວາມນີ້ ເຮົາກະແບ່ງເປັນສອງກຸ່ມໄດ໋ ກຸ່ມຂອງເຂົາເຈົ້າ ແລະ ກຸ່ມຂອງເຮົາຫັ້ນ. ເຮົາປະຊຸມ ຫຼືວ່າເຮົາປຶກສາກັນກໍສຳເລັດແລ້ວນະທຸກຄົນ. ດຽວນີ້ຫັ້ນນະ ເຮົາກະຈະແບ່ງກັນເປັນສອງພວກນະ ພວກໜຶ່ງກະຄືພວກນ້ອງສາວ ແລະ ອັນເມຍ ແລະ ອີແມ່ຫັ້ນກະກຸ່ມໜຶ່ງ ເຮົາກະກຸ່ມໜຶ່ງ ເຮົາກະຜູ້ດຽວນະ. ໄມ້ລະເລະຕະແຕະເຕີຍ ເລະໄມ້ແຕະເຕີຍ ຮະ ໄມ້ເລະແຕະເຕີຍ ຢາ ນີ້ກະເປັນພັນລະຍາ ເພິ່ນກະບໍ່ຟັງຄວາມເຮົາກະແລ້ວແຕ່. ເບິ່ງໄປຖາມນ້ອງສາວອີກ ເປັນຈັ່ງໃດ ບໍ່ຟັງຄວາມຄືກັນບໍ່? ນີ້ມາໃໝ່ເລະກຳມັງເຕີຍ ເລະເຕີຍ ເປັນກ່ຽວດອ ນີ້ມາລິສານມັນກ່ຽວດອກ ນີ້ມັນຕາ ຮະແລະດວນ ຮະແລະດວນ. ນີ້ກະເພິ່ນວ່າຫັ້ນ ບໍ່ຟັງຄວາມຄືກັນ ແລະ ເຮົາຖາມວ່າເປັນຫຍັງເພິ່ນຈຶ່ງຈະເລືອກແບບນີ້ຫັ້ນນະ ບໍ່ຢູ່ກັບເຮົາຫັ້ນນະ. ເພິ່ນວ່າຫັ້ນຂີ້ຄ້ານແບກ. ໂອເຄ ບໍ່ເປັນຫຍັງ ເຮົາໄປຖາມອີແມ່ອີກ ເປັນຈັ່ງໃດ ນີ້ມາໄມ້ຫຼືໂປໂຍງນະ ເລະຕະແຕະ ເກມາແມ່ລະຫັ້ນ ກູຢວນນັ້ນ ກິດອາຕາຕອຍມາລະ ລະມາເຮັດຜົນ ເກເຮັດຜົນລະລະ ອັນແຫຼະນັ້ນ ຢາວິດກິດນົກໄມ້ກໍເຈີລອຍ ມາໂຕະຕະຈອຍເກເບີ ມາລິບົນເຈີນັ່ງມາ ກິດຕະຈອຍເກເລເຈີ ເກເອເຈີ ໄມ້ເຈີນັ້ນ ຕະຈອຍເກເລວິຢວນບວນບໍ່ເຮີຕີ ຕີເຮີນົກມາຄ່ອຍກິດມາກະເຈາະຕະກະຣຽວມາອຽນ ເກແມ່ລະເລີ. ໂອເຄ ສະແດງວ່າຫັ້ນ ຂີ້ຄ້ານໄປແບກອີກເນາະ. ເວລາເຮົາກ່ຽວຫັ້ນກະໃສ່ກະພາ ແລະ ໄປຖອກຫັ້ນ. ໂອເຄ ກະຕາມໃຈເນາະ ເຮັດແນວໃດກະເຮັດ ແຕ່ວ່າເຮົາບໍ່ໄດ້ຢູ່ໄດ້ກັບພວກເຈົ້າໄດ໋ ຄືລະອັດເອົາເລີຍຍາເນີ ຄືມາເນີ ໂຕມາແຍ່ງເກີ ມັງເກ ມາ ນີ້ກັບແຍ່ງຂອງເຮົາ. ເອົາ ເປັນຈັ່ງໃດກະໃຫ້ພີ່ນ້ອງກັບໄປຮັບເບິ່ງຮັບຊົມນຳກັນເລີຍເດີ. ຕົ້ນເຂົ້າຂອງເຮົາກໍປະມານນີ້ ເຮົາ ຮົາບໍ່ຮູ້ວ່າຊິຢູ່ຈັ່ງໃດກິນຈັ່ງໃດນະທຸກຄົນເອີຍ. ນີ້ ກົກໜຶ່ງກໍປະມານ 20 ແມັດສ່ຳນັ້ນນີ້. ນີ້ແຫຼະທຸກຄົນເອີຍ ບໍ່ແມ່ນວ່າເຮົາບໍ່ເຮັດໃດ ເຮັດແຫຼະທຸກຄົນ ແຕ່ວ່າເນື່ອງຈາກມັນບໍ່ງາມເດ້ນີ້. ນີ້ ແຕ່ວ່າບາງຄອບຄົວກະຫຼາຍສຸດກໍປະມານ 30 ເປົາເທົ່ານັ້ນນະທຸກຄົນເອີຍ. ອັນ ບໍ່ມີເລີຍ ຄືອັນພີ່ນ້ອງແຖວອັນເຂດທົ່ງພຽງເຂົາເຈົ້າໄດ້ເປັນຮ້ອຍ ບໍ່ວ່າຫັ້ນຮ້ອຍນະ 50 ກໍເຮົາບໍ່ຮອດນະທຸກຄົນ. ຫຼາຍສຸດກໍປະມານ 30 35 ປະມານນັ້ນ. ແລະເວລາເຮົາເກັບກ່ຽວຫັ້ນ ເຮົາບໍ່ໄດ້ກ່ຽວຜູ້ດຽວ ເຮົາກໍຕ້ອງເຊີນໝູ່ເພື່ອນພີ່ນ້ອງຂອງເຮົາຫັ້ນນະ ມາກ່ຽວເຂົ້າຊ່ອຍ ແລະເຮົາກໍຈະແບ່ງເຂົ້າໃຫ້ເຂົາເຈົ້າ. ຖ້າວ່າເຂົາເຈົ້າກ່ຽວຫັ້ນສອງມື້ຫັ້ນ ມື້ໜຶ່ງໃຫ້ເຂົາເຈົ້າ ມື້ໜຶ່ງໃຫ້ເຮົາ ແບບນັ້ນເດ້. ຖ້າສາມກະຜູ້ລະມື້ເຄິ່ງ ມື້ເຄິ່ງ ແບບນັ້ນເດ້. ແຕ່ວ່າເວລາເຮົາເສຍຫຍ້ານີ້ກໍບໍ່ມີຜູ້ໃດມາຊ່ອຍໄດ້ທຸກຄົນເອີຍ. ມີແຕ່ວ່າຖ້າເຮົາເສຍໄວກໍເຮົາກໍໄດ້ພັກຜ່ອນ ເຂົ້າຂອງເຮົາກໍງາມ. ແຕ່ວ່າຖ້າເຮົາເສຍຊ້າກໍແຮ່ງເຂົາເຈົ້າດູຖູກຊ້ຳວ່າຄົນຂີ້ຄ້ານແບບນັ້ນເດ້. ແຕ່ວ່າເວລາກ່ຽວເຂົ້ານີ້ ປາໂທ້ ໃຜໆກໍຢາກມາກ່ຽວແບບນັ້ນເດ້. ເຮົາເລີ່ມຢາກຈະສະຕາດແລ້ວເດີ. Bê ka cha ali.